ກາບສະຫວັດດີ ກາບສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລ້ວກະຝັ່ງໄທເນາະ. ພົບພໍ້ກັບບ່າວລັນຕາມເຄີຍເດີພີ່ນ້ອງເອີຍ. ມື້ນີ້ບ່າວລັນກໍມາຫາເດັກໃໝ່ເນາະ ກຳລັງກິນເຂົ້າແລ້ວເນາະ ເອົາເຂົ້າມາກ່ອງດຽວ. ໂດຍ ໂດຍ ສະບາຍດີ ນ້ອງສຸລິຍາເນາະ. ກັບເຂົ້າແບ່ງເຄິ່ງມື້ນີ້ ເຮັດກັບເຂົ້າມາແຕ່ເຮືອນເນາະ ແຕ່ວ່າກິນຮຽບຮ້ອຍແລ້ວພີ່ນ້ອງເອີຍ. ເປັນຈັ່ງໃດເຮັດວຽກ ເປັນຈັ່ງໃດ ເປັນຈັ່ງໃດ? ກະໂອເຄຢູ່ອ້າຍ. ໂອເຄຢູ່ບໍ່? ໃສເອົາເອກະສານມາເບິ່ງ ເປັນຈັ່ງໃດ? ລອດຢູ່ບໍ່? ມາເບິ່ງພີ່ນ້ອງເອີຍວ່າເຮັດວຽກໄດ້ຢູ່ບໍ່? ເພາະວ່າບ່າວລັນຊິເດີນທາງໄປຝັ່ງໄທເນາະ ມື້ອື່ນເນາະ ວັນທີ 14 ໄປຂຶ້ນເຄື່ອງທີ່ນະຄອນພະນົມເນາະ ໄປມຸ່ງໜ້າໄປທີ່ກຸງເທບເນາະພີ່ນ້ອງ. ແລ້ວກະຊິເດີນທາງຈາກກຸງເທບໄປທີ່ພູເກັດເນາະ ໄປສຳມະນາ ແລ້ວກະໄປປະຊຸມ ໄປສະຫຼຸບວຽກເນາະ ຂອງເຈົ້ານາຍຢູ່ທີ່ຝັ່ງໄທເນາະ. ມື້ນີ້ບ່າວລັນກໍເອົາຄົນເຂົ້າ ກໍຕ້ອງມາເບິ່ງອີກເນາະ. ເປັນຈັ່ງໃດ ເປັນຈັ່ງໃດ ໂອເຄບໍ່? ກະພໍໂອເຄຢູ່ອ້າຍ. ພໍໄດ້ຢູ່ເນາະ. ເອີ ພໍໄດ້. ໂອ້ຍ ພັດລົມໜ້ອຍກະ ເອົ້າ ບໍ່ເປັນຫຍັງ. ເອົ້າ ເອົາຄົວໄດ້ແລ້ວບໍ່? ເອົ້າ ໃສ ເປັນຈັ່ງໃດເອກະສານໃດ? ບໍ່ທັນຈ້ຳຕາຊ້ຳບໍ່? ແມ່ນ ເພາະວ່າອ້າຍເຮົາກໍເອົາເອກະສານມາໃຫ້ເຊັນ ແລ້ວກໍຈ້ຳຕາ. ພໍດີມື້ອື່ນຊິນຳເອົາເອກະສານທັງໝົດໄປຜ່ານທະບຽນສານ. ຜ່ານທະບຽນສານເນາະ. ຮູ້ຈັກບ່ອນໄປແລ້ວຕິ ບ່ອນໄປ? ໂດຍ ຮູ້ແລ້ວ. ເອີ ຢູ່ບໍ່ໄດ້ໄປໃສເນາະ ຢູ່ຫ້ອງນີ້ເນາະ. ແມ່ນ. ເຮັດແຕ່ວຽກ ເຮັດແຕ່ເອກະສານອ້າຍນີ້ບໍ່? ແມ່ນ ເຄຍເອກະສານ ຕວດເອກະສານ ແບບຕ້ອງໄດ້ສຶກສາເອກະສານຫັ້ນນະ ໃຫ້ມັນລະອຽດ. ໃຫ້ມັນຮູ້ວ່າແມ່ນເອກະສານແຕ່ລະຄູ່ນີ້ມັນມີອີ່ຫຍັງແດ່ ອີ່ຫຍັງແດ່. ເອີ ໂອເຄ ເຫັນອັນພີ່ນ້ອງ FC ເພິ່ນບອກວ່າ ໂອ້ ຈົບຮອດປະລິນຍາໂທວ່າ ໃຫ້ເງິນເດືອນ 9000 ວ່າ ຂຶ້ນໃຫ້ແດ່ວ່າ ປະມານ 3 ເດືອນພຸ້ນແຫຼະ ຈັ່ງຊິໄດ້ຂຶ້ນໃຫ້ ອີກ 3 ເດືອນພຸ້ນແຫຼະເດີ. ເພາະວ່າມັນກະຕ້ອງເບິ່ງເນາະວ່ານ້ອງອົດທົນສ່ຳໃດນະ ເຮັດວຽກໄດ້ສ່ຳໃດ. ອີກ 3 ເດືອນພຸ້ນແຫຼະ ຈັກຊິໄດ້ຂຶ້ນເງິນເດືອນໃຫ້ວ່າ ຈາກ 9000 ຂຶ້ນໄປ 13000 ຊິໄປລົມວຽກນຳເພິ່ນເລີຍຢູ່ໄທນະ. ມື້ນີ້ກະໂທກັບມາແຕ່ເຮືອນນີ້ວ່າ ອັນເຮັດກັບເຂົ້າມາກິນນີ້ ອ້າຍກະຄືນ້ອງເຫັນນີ້ ບໍ່ໄດ້ກ້າຊື້ຟຸມເຟືອຍ ເພາະວ່າມັນມີຄ່າໃຊ້ຈ່າຍຫຼາຍ. ອ້າຍກໍຊິໄປເລາະຖ່າຍຄລິບແດ່ນະ. ມື້ນີ້ກໍວ່າຊິເຂົ້າໄປຫາເອື້ອຍສາກັບວ່ານ້ອງທົງ ວ່າຊິໄປຖ່າຍເບິ່ງວ່າຊິໄດ້ໄປຫຼືບໍ່ນະ. ໄປນຳກັນບໍ່ ຫຼືວ່າຄາບໍ່? ຕ້ອງເຮັດວຽກບໍ່? ໂດຍ ນ້ອງຄືຊິບໍ່ໄດ້ໄປນຳອ້າຍ ມີແຕ່ວ່າຊິເຄຍເອກະສານຢູ່ຫ້ອງນີ້. ເປັນຈັ່ງໃດ ຢູ່ບ້ານກ່ຽວເຂົ້າກ່ຽວນ້ຳແລ້ວເບິດແລ້ວບໍ່ ຢູ່ພຸ້ນ? ຢູ່ບ້ານຍັງບໍ່ທັນໄດ້ກ່ຽວ ບໍ່ທັນສຸກ. ບໍ່ທັນສຸກເນາະ. ເປັນໃດ ໄປ ປະມານທ້າຍໆເດືອນ 10 ພຸ້ນແຫຼະ. ເອີ ໂດຍ ໄປກ່ຽວເຂົ້າຊ່ອຍອ້າຍຄັກຢູ່ບໍ່? ໄປຂົນເຂົ້າມັນເມື່ອຍເນາະ. ໜ້າຕີນບາດນະ. ເມື່ອຍເປັນເມື່ອຍແຫຼະ. ແຕ່ມັນກໍບໍ່ເຖິງຂັ້ນເມື່ອຍ ກໍໂອເຄຢູ່ ເພາະວ່າເຮົາເຄີຍເຮັດນາຢູ່. ເອີ ໂດຍ ເອົາເອກະສານມາໃຫ້ພີ່ນ້ອງເພິ່ນເບິ່ງເບິ່ງຫັ້ນ ອັນເອົາຊຸດໜຶ່ງ ມັນມີໃບອີ່ຫຍັງແດ່ ເລົ່າໃຫ້ຟັງເບິ່ງ. ມີຈັກໃບ ຊຸດໜຶ່ງມີຈັກໃບ? ໂຕນີ້ຊຸດແປແລ້ວ. ແມ່ນ ເອກະສານສະບັບທີ່ເຮົາແປຈາກພາສາໄທເປັນພາສາລາວ. ເອີ ເມື່ອແປແລ້ວ ແລ້ວກໍເຮົາຈະໄດ້ເອົາໄປຮອງຮັບ ຜ່ານທະບຽນສານອີກທີໜຶ່ງ ຄືເອກະສານຂອງຄົນໄທມີທັງໝົດມີ 13 ຊຸດ. 13 ຊຸດເນາະ. ແມ່ນ ອັນນີ້ສະບັບແປເນາະ. ແມ່ນ ອັນນີ້ສະບັບ ສະບັບແທ້ເດ້ ເຂົາເອົາມາໃຫ້ແລ້ວບໍ່ ຢູ່ວຽງຈັນ? ເອົາມາໄວ້ແລ້ວ. ແມ່ນ. ເອີ ມື້ແລງເຮັດມັນແລ້ວເດີ ມື້ແລງເດີ. ແມ່ນ ເພາະວ່າເອົາກາມາໃຫ້ແລ້ວ ປະທັບຕາເຊັນໃຫ້ຮຽບຮ້ອຍແລ້ວ. ເອີ ເບິ່ງລາຍເຊັນບ່າວລັນພີ່ນ້ອງເອີຍ ລາຍເຊັນແບບມົວນິມ ລາຍເຊັນ ຄືວ່າແຫຼະ ນີ້ກໍມາເຈາະເບິ່ງຕະຫຼອດ ເພາະວ່າຊ່ວງໄຮ່ຊ່ວງນານີ້ນະ ບາງເທື່ອກໍຊິຍາກແດ່ພີ່ນ້ອງເອີຍ. ມື້ອື່ນກໍເດີນທາງໄປ 4 ມື້ ວັນທີ 19 ພຸ້ນແຫຼະມາ. ພໍດີ ເກືອບ ທ້າຍເດືອນເລີຍເນາະ. ແມ່ນໆ. ໂອ້. ເຮັດວຽກຖ້າອ້າຍເດີ. ໂດຍ ໂດຍ. ເຮັດວຽກຖ້າ ເພາະວ່າອ້າຍກໍຊິໄປເອົາເອກະສານໄປໃຫ້ເພິ່ນນີ້ກໍຫຼາຍຢ່າງແດ່. ໄປກໍບໍ່ແມ່ນເອົາເງິນຕົວເອງດອກ ເງິນຫົວໜ້າ ຫຼືວ່າຜູ້ໃຫຍ່ໃຈດີເພິ່ນ ທີ່ວ່າເພິ່ນສົ່ງເສີມຫັ້ນແຫຼະ ຄົນດຽວຫັ້ນແຫຼະ ຄືພີ່ນິກກີ້ ຈາກບໍລິສັດສົມລົດຫຼໍ່ນະ. ເພິ່ນກໍໃຫ້ອ້າຍໄປປະຊຸມຢູ່ວຽກຢູ່ພຸ້ນ ໄປລາຍງານວຽກ. ໂດຍ ແລ້ວກະບາງຈຳນວນກະເພິ່ນເອົາໄປໃຫ້ ເອົາໄປບໍລິຈາກຫັ້ນນະ ເຊັ່ນວ່າ ຖ້າໄປຄອບຄົວນີ້ ຄອບຄົວໃດທີ່ໄປໃໝ່ໆ ແມ່ນຊື້ເຄື່ອງໄປຕ້ອນ ຊື້ນົມບໍ ຊື້ຂະໜົມບໍນະ. ອ້າຍກໍເຮັດຕາມເພິ່ນບອກ ເພາະວ່າອ້າຍກໍເຮັດວຽກໄປນຳ ເຮັດສາຍບຸນໄປນຳ. ເອີ້ນວ່າເປັນ ຊິເລີ່ມຮຽນການເຮັດຢູທູບມືໃໝ່ ເປັນການຮຽນຮູ້ໃໝ່ ປະສົບການໃໝ່ຫັ້ນນະ. ໂອ້ ຄັກໆໆ ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບຫຍັງ? ກິນເຂົ້າກັບຫຍັງມື້ນີ້? ມື້ນີ້ບໍ? ແມ່ນ. ກິນເຂົ້າກັບຫໍ່ສົ້ມ. ຫໍ່ສົ້ມ ຈັກຫໍ່ນະ? ຫໍ່ໜຶ່ງ. ເອົ້າ ຄືປະຢັດແທ້? ກໍຢູ່ຄົນດຽວເດ້ ກິນ ມີຫຍັງກໍກິນໄປ. ບໍ່ເປືອງເນາະເຈົ້າເນາະ. ບໍ່ເປືອງເນາະ. ກໍຊິວ່າເປືອງບໍ່ ມັນກໍຄືເຮົາຫ້ອງເຊົ່າເຂົ້າຊື້ຫັ້ນນະ. ໜ້ອຍ ເຂົ້າບໍ່ໄດ້ຊື້ຕິ ມື້ວານນະ ເອົາເຂົ້າເຈົ້າໃຫ້. ເອີ້ນວ່າເຮົາຕ້ອງເປັນຕາປະຢັດເອົາ. ແຕ່ວ່າບາງສິ່ງບາງຢ່າງ ຖ້າວ່າສິ່ງໃດທີ່ວ່າ ອັນ ອ້າຍບໍ່ໄດ້ເອົາເຂົ້າມາໃຫ້ຈັ່ງຊີ້ນະ ນອກເໜືອກວ່າຫັ້ນ ເຮົາກໍຊື້ຈຳເປັນ. ງາມຢູ່ບໍ່ເຂົາເຈົ້າ ພາໄປເບິ່ງ ງາມຢູ່ບໍ່? ອ້າຍບໍ່ໄດ້ເບິ່ງຊ້ຳນະ. ກໍໂອເຄຢູ່. ເມັດງາມບໍ່? ເອົ້າ ເຈົ້າຫຸງແລ້ວບໍ່ນີ້? ຫຸງແລ້ວ ເຂົ້າຫຸງ. ເອົ້າ ເຂົ້າອັນນີ້ບໍ່? ຫຸງມື້ລະຖ້ວຍ. ໂອ້ ຂາວງາມເນາະ. ໂດຍ. ເບິ່ງ ຕັກມາກິນມາໜ້ອຍໜຶ່ງ ຕັກມາໜ້ອຍໜຶ່ງ. ເອົ້າ ຄືຂາວງາມ ໜ້ອຍໜຶ່ງເດ້ ບໍ່ເອົາຫຼາຍ. ໂອ້ ຫຼາຍໂພດ. ໂອ້ຍ ມືກໍເອົາລ້າງແລ້ວແຫຼະ. ໂອ້ ແຊບເນາະ. ມື້ລະຖ້ວຍໜ້ອຍ. ເຂົ້າໃໝ່ນັ້ນນີ້ ແມ່ນບໍ່? ເຂົ້າໃໝ່ບໍ່? ເຂົ້າໃໝ່. ເຂົ້າຢູ່ໃນເຮືອນລະຫວາ? ແມ່ນ ເຂົ້າ ໃນເຮືອນ. ໃສ່ ອັນໂຕມີດມັນເປັນອັນໃດ? ມີດມັນເບິດລະບໍ່? ໃສ່ ໂອ້ ມີດມາ. ມີດເຂົ້າ ເຂົ້າໃໝ່ແລ້ວວະນີ້. ແມ່ນ. ເຂົ້າໃໝ່ ເຂົາເອົາມາແຕ່ເຮືອນອ້າຍຫັ້ນນະ. ອ້າຍບໍ່ໄດ້ເບິ່ງຊັ້ນນະ. ເອົ້າ ພໍກິນຢູ່ບໍ່ລະ ເອົາມາສ່ຳນີ້ນະ? ພໍແລ້ວສ່ຳ ຫຸງມື້ໜຶ່ງກໍສ່ຳນີ້ແຫຼະ. ເອົ້າ ແມ່ນບໍ່? ຖ້ວຍອັນນີ້ອັນໜຶ່ງ ແລ້ວກໍມັນຈະໄດ້ສ່ຳນັ້ນ. ຫຸງເທື່ອໜຶ່ງ ແລ້ວກໍມັນໄດ້ຢູ່ຈານໜຶ່ງ. ນີ້ບໍ່? ໂຕນີ້ບໍ່? ແມ່ນ ໄດ້ຢູ່ຄາບ ຄາບໜຶ່ງ. ແປວ່າເຮົາຫຸງຫຼາຍແຫຼະ ມັນກິນບໍ່ເບິດແລ້ວມັນບູດ. ໂດຍ ໂດຍ ໂດຍ. ຫຸງສ່ຳທີ່ເຮົາພໍກິນ ຖ້າວ່າກິນສອງຄົນກໍໃສ່ສອງບ່ວງ. ໂດຍ ໂດຍ. ດີແລ້ວ ປະຢັດ ໄວລຸ້ນ ບໍ່ໄດ້ເກັບເງິນແຕ່ງເມຍເນາະ ພີ່ນ້ອງເອີຍ. ເບິ່ງໃນຫ້ອງໄວລຸ້ນ ເອກະສານເຕັມ ຕັ້ງແຕ່ເຮັດວຽກນຳພຸ້ນນະ. ອັນນີ້ລົດເຂົາເຈົ້າເດີ ລົດເຂົາເຈົ້າທາງໜ້າ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງໄວລຸ້ນເນາະ. ວັນນັ້ນກໍທ່ຽວມາຈອບຕະຫຼອດນະ ຮັກແພງກັນໄວ້ພີ່ນ້ອງເອີຍ. ເອີ້ນວ່າຊ່ວຍກັນເລັກໆນ້ອຍໆນະ ຮັກແພງກັນໄວ້ ມີຫຍັງກະເອົາມາໃຫ້ກັນຈັ່ງຊີ້ນະ ສົ່ງເສີມເພື່ອນມະນຸດດ້ວຍກັນ ສ່ຳກັບການເຮັດກອງບຸນກອງໜຶ່ງແຫຼະ ເປັນການເຮັດບຸນຍິ່ງໃຫຍ່. ເພາະວ່າບ່າວລັນກະບໍ່ຮູ້ວ່າຊິເຮັດການຖ່າຍຄລິບ ການເປັນຢູທູບເບີເນາະ ມືໃໝ່ ບໍ່ຮູ້ວ່າຊິເຮັດດົນປານໃດ ເພາະວ່າມັນມີຄ່າໃຊ້ຈ່າຍຫຼາຍຢ່າງ ການເດີນທາງ ຄືວ່າແຫຼະ ການເດີນທາງເນາະ ມັນມີໄລຍະໄກ ມັນມີໄລຍະໄກ ຄ່າໃຊ້ຈ່າຍມັນກໍມີການເພີ່ມ ພີ່ນ້ອງເອີຍ. ມາເບິ່ງວຽກຂອງບ່າວລັນເຮັດກໍພໍໄດ້ກິນໄດ້ໃຊ້ຢູ່ ແຕ່ເປັນການຖ່າຍຢູທູບນະ ເປັນສິ່ງທີ່ບ່າວລັນມັກເນາະ. ເພາະ 5 6 7 ປີທີ່ແລ້ວ ບ່າວລັນເຄີຍຖ່າຍອັນເພຈ ພີ່ນ້ອງເອີຍ ເຮັດເພຈເຮັດຫຍັງຫັ້ນນະ ເຮັດໃນແນວທາງທີ່ວ່າເປັນໄວລຸ້ນເນາະ ເຮັດແບບວ່າໃນແນວທາງທີ່ວ່າເຮົາເປັນໄວລຸ້ນ ອາດຊິບໍ່ຖືກໃຈຜູ້ຫຼັກຜູ້ໃຫຍ່ປານໃດ ເພາະຂີ້ດື້ແດ່ແຕ່ກີ້ເນາະ 4-5 ປີທີ່ແລ້ວນະ. ແຕ່ວາລັນກໍກັບມາເຮັດສະພານບຸນນຳສາວລຳພອນ. ການເຮັດສະພານບຸນນີ້ມັນດີອີກແບບໜຶ່ງ ມັນດີຕໍ່ໃຈພີ່ນ້ອງເອີຍ. ເວລາເຮົາທານເຮົາໃຫ້ຄົນ ເວລາເຮົາຊ່ວຍເຫຼືອຄົນ ແບບຮູ້ສຶກວ່າມັນມີສິ່ງທີ່ວ່າດີໃນຈິດໃນໃຈນະ ແບບໃຫ້ໄປແລ້ວໃນສິ່ງທີ່ວ່າບໍ່ໄດ້ເສຍດາຍນະ ໃຫ້ ເອີ້ນວ່າສິ່ງທີ່ເຮົາເຕັມໃຈໃຫ້ ຖືວ່າມັນຄັກພີ່ນ້ອງເອີຍ. ແບບວ່າໃຫ້ແບບບໍ່ມີການທວງບຸນຄຸນເລີຍນະ. ໃຫ້ແບບຄວາມສະໝັກໃຈ ຄວາມເຕັມໃຈຫັ້ນນະ. ຄຸມື້ນີ້ກະຍັງບໍ່ໄດ້ໄປຮອດຖ່າຍຄລິບນຳນ້ອງພາມີ ຫຼືວ່ານ້ອງເບົາພາມີຊ້ຳ. ບໍ່ໄດ້ໄປເກືອບ 3-4 ມື້ແລ້ວພີ່ນ້ອງເອີຍ. ບໍ່ໄດ້ໄປຫານ້ອງເພິ່ນ ຍ້ອນວ່າບ່າວລັນນະຄາວຽກ ແບບວ່າ ຄືທາງເອື້ອຍສານເປັນທາງຜ່ານພີ່ນ້ອງເອີຍ ທາງຜ່ານທາງສະຫວັນນະເຂດ. ເວລາບ່າວລັນຂຶ້ນຂີ່ລົດໄປທາງສະຫວັນ ມັນຈະເປັນທາງຜ່ານ. ບ່າວລັນກະແວະໄປປະມານຢູ່ 10-20 ນາທີໜຶ່ງ ໄປຖ່າຍຄລິບ. ເຊັ່ນມື້ນັ້ນກະເອົາໄກ່ນ້ອຍໄປໃຫ້ສອງໂຕນະ ໄກ່ຕີ ໄກ່ຊົນນີ້ແຫຼະ. ກະຖ່າຍຄລິບເລັກໆນ້ອຍໆນະ ອັບເດດເຮືອນຊານບ້ານຊ່ອງເພິ່ນ ອັບເດດການເປັນຢູ່ຂອງເພິ່ນຫັ້ນນະ ຈາກເພິ່ນທີ່ບໍ່ມີອີ່ຫຍັງ ບໍ່ມີສັດສາວາສິ່ງຫັ້ນນະ ບໍ່ມີເຄື່ອງກິນເຄື່ອງຢາກ ເຂົ້ານ້ຳທຳປານະ ອຶດຢາກ. ແຕ່ວ່າໄປເຫັນບ່າວພາມີເພິ່ນພາໄປທີ່ຄັ້ງທີ່ທຳອິດຫັ້ນນະ ໂອ້ຍ ບ່ອນນອນສ່ຳກັບຕູບແບ້ ໝ່ອງເພິ່ນພີ່ນ້ອງເອີຍ. ບ່າວລັນເຫັນເນາະ ພີ່ນ້ອງກໍຊິເຫັນຫຼາຍໆຄົນໃນຄລິບຢູ່ເນາະ. ມື້ນີ້ບ່າວລັນກໍເລີຍວ່າລອງຕິດຕາມເບິ່ງເນາະ ເພາະວ່າຊີວິດຄົນໜຶ່ງ ຄັນເຂົາເຈົ້າມີຄວາມຕັ້ງໃຈນະ ມີຄວາມພະຍາຍາມ ມີແນວຄິດປັບປຸງພັດທະນາຕົນເອງ ແລະ ຄອບຄົວນະ ບ່າວລັນເຊື່ອວ່າເພິ່ນຈະເປັນຄົນຮັ່ງມີຄືກັນເນາະ. ບໍ່ຮັ່ງມີຫຼາຍກໍມີກິນມີໃຊ້ຄືນນະ ມີເຂົ້ານ້ຳທຳປາ ມີລົດມີລາງຂັບຂີ່ຄືຄົນທົ່ວໄປເນາະ ມີດິນມີເຮືອນມີຊານຫັ້ນນະ. ບ່າວລັນກໍແນະນຳເພິ່ນຢູ່ເນາະ ໃນນາມທີ່ວ່າລ້ຽງໄກ່ຕີ ໃຫ້ລ້ຽງ ລ້ຽງແລ້ວຂາຍມັນໄດ້ເງິນຫຼາຍເນາະ ລ້ຽງໄກ່ຕີນະ. ຖ້າລ້ຽງໄກ່ທຳມະດາ ຂາຍມັນກໍໄດ້ບໍ່ຫຼາຍພີ່ນ້ອງເອີຍ. ບ່າວລັນບອກເພິ່ນວ່າໄກ່ມື້ນີ້ມັນອາດຊິມີສອງໂຕເນາະ ໄກ່ຕີ ແຕ່ເຮົາລ້ຽງທະນຸຖະໜອມ ບຳລຸງມັນ ໃຫ້ນ້ຳ ໃຫ້ເຂົ້າ ໃຫ້ອາຫານມັນ ມື້ໜຶ່ງມັນກໍຊິໃຫຍ່ເນາະພີ່ນ້ອງເອີຍ. ຄ້າຍໆກັບຄົນເຮົານີ້ແຫຼະພີ່ນ້ອງເອີຍ ຄືບ່າວລັນນີ້ແຫຼະ ກໍຫາໄປເລື້ອຍໆ ໄດ້ໜ້ອຍກໍເກັບໜ້ອຍພີ່ນ້ອງເອີຍ ໄດ້ຫຼາຍກໍເກັບຫຼາຍ. ເພາະວ່າອັນໃດທີ່ວ່າເຮົານີ້ນະ ປະຢັດໄດ້ກໍປະຢັດຂະໜາດ ບ່າວລັນກະ ຈັ່ງວ່າດົນໆໄປເທື່ອ ໄປມື້ລະເທື່ອບໍ່ໄຫວ ຄ່ານ້ຳມັນລົດໜັກຫຼາຍພີ່ນ້ອງເອີຍ. ຂໍອະນຸຍາດເຂົ້າມາໃນ ມັນແດດ. ຄືນ້ອງຊາຍຄົນນີ້ກໍກຳລັງເຮັດວຽກ ນີ້ກໍອີຫຼ້າອີເຫຼືອເນາະ ລາວກໍ ນີ້ກໍໃຫ້ທີ່ຢູ່ ບ່າວລັນກໍໃຫ້ວຽກ ແລ້ວກໍໃຫ້ອາຊີບພ້ອມ. ໃຫ້ເຂົ້ານ້ຳທຳປາ ຄັນມີກໍໃຫ້ເພິ່ນພີ່ນ້ອງເອີຍ. ຄັນອັນໃດເພິ່ນແບບວ່າໄປຊ່ວຍໄດ້ກໍໄປຊ່ວຍເນາະ ຄືເພິ່ນໄປຊ່ວຍບ່າວລັນ ບ່າວລັນກໍໃຫ້ຢູ່ເງິນຄຳ ຄ່ານ້ຳມັນ ນ້ຳມັນ ເຂົ້າກໍໃຫ້ເຂົ້າເຈົ້າເນາະ ເພິ່ນມັກເຂົ້າເຈົ້າກໍໃຫ້ເຂົ້າເຈົ້າພີ່ນ້ອງເອີຍ. ບ່າວລັນກໍຊິຝາກແຫຼະ ຝາກ FC ເນາະ ພໍ່ແມ່ປ້າລຸງເບິດສູ່ຜູ້ສູ່ຄົນນັ້ນແຫຼະພີ່ນ້ອງເອີຍ. ຝາກເບິ່ງແດ່ເດີ ຝາກເບິ່ງແລ້ວກໍຄອມເມັນແດ່ເນາະ ແລ້ວກໍແນະນຳບ່າວລັນແດ່ເນາະ ໃຫ້ໄປຖ່າຍບ່ອນໃດແດ່ ບ່າວລັນຊິໄປຖ່າຍເດີ. ບ່າວລັນບໍ່ມີທີມເນາະ ບ່າວລັນເນາະ ກໍເລີຍໄປຂໍຖ່າຍນຳບ່າວພາມີ ນ້ອງລາຕີຫັ້ນແຫຼະ ທີມງານເພິ່ນຫຼາຍໆຄົນຫັ້ນແຫຼະເນາະພີ່ນ້ອງເອີຍ. ໄປຖ່າຍແຖວເຮືອນແມ່ເຖົ້າຄຳຫັ້ນແຫຼະເນາະ ອັບເດດເຮືອນໃໝ່ຂອງເພິ່ນຫັ້ນນະ. ໄປວ່າຊິໄປຊ່ອຍວຽກຈັ່ງໃດກໍ ບາງມື້ນັ້ນກໍໄປ ແຕ່ວ່າເພິ່ນບໍ່ໄດ້ເຮັດເນາະ ຊ່າງເພິ່ນພັກວຽກມື້ນັ້ນນະ. ມື້ໄປເຫັນພໍ່ປ່ຽນເນາະ ເພິ່ນຢຸດນະພີ່ນ້ອງເອີຍ ກໍເລີຍບໍ່ໄດ້ເຮັດ. ບັດມື້ບໍ່ໄດ້ໄປເພິ່ນນະ ເພິ່ນເຮັດວຽກຫັ້ນນະ ມັນເລີຍບໍ່ຕົງເວລາຈັກເທື່ອພີ່ນ້ອງເອີຍ. ຊິໄດ້ໄປແລ້ວເນາະ ເພິ່ນກໍຊ່າງສອງຄົນ ຄົນບໍ່ຫຼາຍ ບ່າວລັນກໍຢາກໄປ ຊິພະຍາຍາມໄປ ໄປຮ່ວມ ໄປຖ່າຍແດ່ ໄປຫຼິ້ນແດ່ພີ່ນ້ອງເອີຍ. ຈັ່ງໃດກໍຝາກກົດໄລ້ກົດແຊ ແລ້ວກໍຝາກຕິດຕາມແດ່ເດີພີ່ນ້ອງເອີຍ. ສິ່ງໃດບ່າວລັນເຮັດຜິດ ເວົ້າບໍ່ຖືກບໍ່ງາມ ຂໍໂທດຂໍອະໄພນຳ FC ພໍ່ແມ່ພີ່ນ້ອງປ້າລຸງລະບ່າວນ້າສາວເດີ. ຈັ່ງໃດກໍຄລິບນີ້ບ່າວລັນກໍຊິກາບຄຳວ່າລາກ່ອນເນາະ ສະບາຍດີເດີ.